ສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອອີກຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ມາພົບມາພໍ້ກັນຢູ່ໃນປ່າເນາະພີ່ນ້ອງ, ຊິພາພີ່ນ້ອງເຮົາໄປຊອກຢູ່ຫາກິນຢູ່ໃນປ່າເນາະພີ່ນ້ອງ, ໄປຊອກຍິງນົກຍິງໜູເນາະ ຢູ່ໃນປ່າ. ເອົາເປັນວ່າຊິເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເລີຍພີ່ນ້ອງເນາະ. ໄປ. ເອົາພີ່ນ້ອງ ດຽວນີ້ເນາະ ເຮົາກໍກຳລັງຍ່າງໄປຢູ່ໃນປ່າເນາະພີ່ນ້ອງ, ເຮົາກໍກຳລັງຍ່າງໄປຢູ່ທາງຂ້າງໝູ່ບ້ານເຮົາເນາະພີ່ນ້ອງ. ເຮົາຍ່າງໄປທາງລັດເພື່ອຊິໄປຊອກຍິງນົກຍິງໜູຍິງກະຮອກເນາະ ວ່າຊິໄດ້ຫຼືບໍ່ເນາະ. ເຮົາຄ່ອຍໄປເບິ່ງນຳກັນເອົາ. ເອົາເນາະພີ່ນ້ອງ ດຽວນີ້ເຮົາກະໄດ້ຍ່າງຂຶ້ນຢູ່ເທິງພູເນາະພີ່ນ້ອງ. ມາຮອດຈຸດນີ້ກະເປັນ ຍັງບໍ່ທັນໄດ້ຮອດຢູ່ໃນປ່າເທື່ອພີ່ນ້ອງ, ກຳລັງຍ່າງມາຮອດຢູ່ໃນສວນສາລີເຂົ້າໂພດຂອງພີ່ນ້ອງຊາວບ້ານເຮົາເນາະພີ່ນ້ອງ. ຈຸດນີ້ກະເປັນຈຸດທີ່ວ່າສູງສົມຄວນເນາະພີ່ນ້ອງ. ດຽວຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງອັນພາບໝູ່ບ້ານຂອງບ່າວແພງເນາະພີ່ນ້ອງ ວ່າຊິເປັນຮູບຮ່າງລັກສະນະຈັ່ງໃດ, ຊິໃຫ້ໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ແລ້ວທີ່ພີ່ນ້ອງ FC ເຮົາໄດ້ເຫັນຢູ່ຟາກນັ້ນກະຄືເປັນບ້ານຂອງເຮົາເນາະພີ່ນ້ອງ, ຢູ່ທາງຕອນເໜືອກະເປັນບ້ານອີກບ້ານໜຶ່ງເນາະ, ສ່ວນຢູ່ລຸ່ມພີ້ກະເປັນອີກບ້ານໜຶ່ງ ເປັນບ້ານໃຫຍ່ ຍາວຕໍ່ໆກັນລຽບຕາມເສັ້ນທາງລົດເນາະພີ່ນ້ອງ, ຢູ່ຕາມຕີນພູ ຢູ່ແຄມນ້ຳເນາະ. ທາງລຸ່ມກະມີນ້ຳ ແຕ່ຕະກີ້ເປັນນ້ຳໃຫຍ່ຢູ່ເນາະ, ແຕ່ວ່າດຽວນີ້ກະເປັນນ້ຳນ້ອຍເນາະພີ່ນ້ອງ, ເພາະວ່ານ້ຳມັນຄ່ອນຂ້າງແຫ້ງເນາະຊ່ວງນີ້ນະ. ລັກສະນະໝູ່ບ້ານກະຊິເປັນປະມານນີ້ແຫຼະພີ່ນ້ອງ. ດຽວນີ້ເນາະ ເຮົາກະໄດ້ຍ່າງໄປຮອດຢູ່ໃນສວນສາລີເຂົ້າໂພດເນາະພີ່ນ້ອງ. ດັ່ງທີ່ເຮົາເຄີຍເວົ້າຫຼາຍໆຄລິບຫັ້ນແຫຼະວ່າ ຢູ່ໃນໝູ່ບ້ານເຮົາເນາະ ສ່ວນຫຼາຍອາຊີບຂອງຊາວບ້ານກະເປັນຊາວກະເສດຕະກອນເນາະພີ່ນ້ອງ, ເປັນຊາວໄຮ່ຊາວສວນ ເຮັດໄຮ່ເຮັດສວນປູກເຂົ້າໂພດເນາະ. ດັ່ງທີ່ເຫັນນຳກັນນີ້ແຫຼະພີ່ນ້ອງ, ຢູ່ພູສູງກະຍັງສາມາດເຮັດໄດ້ເນາະ, ເພາະວ່າບໍ່ຄ່ອຍມີທົ່ງພຽງຄືທາງອື່ນເນາະ. ດັ່ງທີ່ເຫັນນຳກັນນີ້ແຫຼະພີ່ນ້ອງ. ປາດ ພີ່ນ້ອງ ຈຸດນີ້ກະເປັນອີກຈຸດໜຶ່ງເນາະ ທີ່ວ່າສູງທີ່ສຸດຢູ່ໃນໝູ່ບ້ານເນາະ. ດຽວເຮົາຊິຂຶ້ນໄປຢູ່ເທິງ ຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງວິວສູງໆເນາະພີ່ນ້ອງ. ເອົາ ທາງນັ້ນກະຈະເປັນໝູ່ບ້ານອີກໝູ່ບ້ານໜຶ່ງເນາະ ແຕ່ວ່າເຂົາເຈົ້າຢູ່ບ້ານໃຕ້ ສ່ວນຟາກເທິງພີ້ກະເປັນບ້ານເຮົາເນາະພີ່ນ້ອງ. ສັງເກດເບິ່ງທາງໃດພີ່ນ້ອງກະບໍ່ມີເລີຍນະ ຕົ້ນໄມ້ຫັ້ນນະ, ມີແຕ່ວ່າສວນເນາະພີ່ນ້ອງ, ເປັນສວນສາລີ ເປັນສວນເຂົ້າໂພດໝົດເນາະ. ເຫຼືອແຕ່ພູທີ່ມີຫີນເນາະພີ່ນ້ອງ, ບ່ອນທີ່ເຮົາບໍ່ສາມາດທຳການຜະລິດໄດ້ເນາະ, ຈຶ່ງຍັງເຫັນມີຕົ້ນໄມ້ຢູ່ເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ມາຢູ່ໃນປ່າເນາະ, ຢູ່ໃນປ່າ ຢູ່ໃນດົງ ໄປຊອກຍິງໜູຍິງໂຕນົກເນາະ, ແຕ່ວ່າບໍ່ເຫັນມີໂຕອີ່ຫຍັງ ມິດຈີ່ເລີຍພີ່ນ້ອງ, ບໍ່ເຫັນມີໂຕຫຍັງຢູ່ໃນປ່າພີ້ນະ. ດຽວນີ້ເຮົາກະໄດ້ນັ່ງພັກຜ່ອນກັນເນາະ, ພັກຜ່ອນພັກເຊົາເອົາແຮງຈັກໜ້ອຍ, ເພາະວ່າມື້ກີ້ເຮົາໄດ້ເຂົ້າໄປໃນຖ້ຳພູໂຕນັ້ນແຫຼະ, ເຂົ້າໄປຊອກຍິງໂຕໜູ ໂຕເຈຍ ໂຕ ອີ່ຫຍັງ ສ່ວນຫຼາຍມັນຈະມີແຕ່ໂຕໜູກັບໂຕເຈ້ຍເນາະພີ່ນ້ອງ. ແຕ່ວ່າເຮົາເຂົ້າໄປຊອກເບິ່ງແລ້ວ ບໍ່ເຫັນມີໂຕອີ່ຫຍັງ ເຮົາກໍເລີຍອອກມາພັກຜ່ອນວ່າຊິໄປທາງໃດຕໍ່ເນາະ ດຽວນີ້ນະ. ປ້າ ພີ່ນ້ອງ ໃນຂະນະທີ່ວ່າເຮົາກຳລັງຍ່າງເຂົ້າປ່າເພື່ອຫາຂອງກິນ ໄປຊອກຍິງນົກຍິງໜູເນາະ ບັງເອີນໄປພໍ້ເຫັດອັນນີ້ເນາະພີ່ນ້ອງ. ເປັນເຫັດປ່າງາມໆເນາະ ເປັນເຫັດທີ່ບໍ່ເອົາມາເຮັດກິນໄດ້ເນາະພີ່ນ້ອງ. ເປັນເຫັດ ຈັກແມ່ນເຫັດອີ່ຫຍັງເນາະ ເຮົາກໍບໍ່ຮູ້ຊື່ເນາະ ມີແຕ່ໃຫ້ພີ່ນ້ອງ FC ເຮົາເບິ່ງ. ລັກສະນະມັນກະປະມານນີ້ແຫຼະພີ່ນ້ອງ ແຕ່ບໍ່ຮູ້ຊື່ມັນເນາະ ວ່າມັນເປັນເຫັດຫຍັງ. ລັກສະນະງາມໆ ຂາວໆ ຄືເຫັດຂອນເນາະພີ່ນ້ອງ ແຕ່ວ່າມັນບໍ່ແມ່ນເນາະ. ພີ່ນ້ອງ ໄປຊອກຢູ່ຫາກິນ ໄປເລາະຍິງນົກຍິງໜູ ມື້ນີ້ກະວ່າຖືວ່າບໍ່ໄດ້ຫຍັງແລ້ວເນາະ ຊິໄດ້ກັບບ້ານລ້າໆແລ້ວນະ ກັບຮອດເຮືອນຮອດຊານ ໂດຍບໍ່ໄດ້ໂຕຫຍັງກັບໄປນຳເລີຍ. ເມື່ອກີ້ຕອນເຮົາຍ່າງໄປ ບັງເອີນໄປພໍ້ຮັງນົກເນາະພີ່ນ້ອງ. ດຽວຊິເອົາໃຫ້ພີ່ນ້ອງ FC ເຮົາເບິ່ງວ່າລັກສະນະມັນເປັນຈັ່ງໃດເນາະ ເບິ່ງນຳກັນເລີຍພີ່ນ້ອງ. ສ່ວນອັນນີ້ລະກະເປັນຮັງນົກທີ່ເຮົາວ່າເມື່ອກີ້ເນາະພີ່ນ້ອງ. ດຽວຊິເອົາໃຫ້ພີ່ນ້ອງເຮົາເບິ່ງວ່າລັກສະນະມັນເປັນແນວໃດເນາະ. ນີ້ກະປະມານນີ້ແຫຼະພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ເຮົາກະໄດ້ເດີນທາງມາຮອດຢູ່ໃນປ່າແລ້ວເນາະພີ່ນ້ອງ. ປ້າ ຄວາມເມື່ອຍພີ່ນ້ອງ ຂຶ້ນໜ້າຜາເມື່ອກີ້ຄວາມສູງເນາະ ແຕ່ເລີຍບໍ່ທັນໄດ້ຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ ເພາະວ່າມັນລຳບາກໂພດ. ຕອນນີ້ເນາະພີ່ນ້ອງ ການເດີນທາງຂອງເຮົາກະເປັນການຊອກຢູ່ຫາກິນແດ່ ແລ້ວກະໄປທ່ຽວຊົມຄວາມງາມຂອງທຳມະຊາດຢູ່ໃນບ້ານເຮົາເນາະພີ່ນ້ອງ. ເອົາເປັນວ່າເສັ້ນທາງຂອງເຮົານັ້ນຊິເປັນຈັ່ງໃດ ກໍໄປເບິ່ງນຳກັນເລີຍເນາະພີ່ນ້ອງ. ດັ່ງທີ່ເຮົາເວົ້າໄປເມື່ອກີ້ຫັ້ນແຫຼະພີ່ນ້ອງ, ການເດີນທາງຂອງເຮົາມື້ນີ້ກໍເປັນທັງການຊອກຢູ່ຫາກິນແດ່ ແລ້ວກໍເປັນການພາພີ່ນ້ອງ FC ເຮົາໄປຜະຈົນໄພໃນປ່າໃຫຍ່ເນາະພີ່ນ້ອງ ວ່າຊິມີຄວາມສວຍສົດງົດງາມທາງທຳມະຊາດຈັ່ງໃດແດ່ເນາະ. ເຮົາໄປເບິ່ງນຳກັນເລີຍພີ່ນ້ອງ. ອັນນັ້ນກໍເປັນຕົ້ນໄມ້ເນາະພີ່ນ້ອງ, ຕົ້ນໄມ້ທີ່ມີລັກສະນະງາມໆ ໃບໃຫຍ່ໆ. ສ່ວນທາງນີ້ພີ່ນ້ອງກໍເປັນດອກໄມ້ ຕົ້ນໄມ້ເນາະພີ່ນ້ອງ, ຕົ້ນໄມ້ປ່າທີ່ມີລັກສະນະງາມໆ ຢູ່ໃນໜ້າຜາອັນສູງສົ່ງເນາະພີ່ນ້ອງ. ນີ້ ຕົ້ນໄມ້ຊະນິດໃດກະງາມໝົດຫັ້ນແຫຼະພີ່ນ້ອງ. ເຮົາໄປດ້ວຍຄວາມລະມັດລະວັງເນາະພີ່ນ້ອງ, ເພາະວ່າເປັນພູທີ່ສູງທີ່ສຸດເນາະ ຢູ່ໃນເຂດນີ້ນະ. ເຮົາປີນຂຶ້ນກໍ ປ້າ ກ່ອນຊິຮອດນີ້ກໍໃຊ້ເວລາດົນພໍສົມຄວນພີ່ນ້ອງ. ດຽວຄັນວ່າໄປຮອດຈຸດສູງສຸດຈຸດໃດແລ້ວ ຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວິວຢູ່ທາງລຸ່ມມັນເປັນຈັ່ງໃດແດ່ເນາະພີ່ນ້ອງ. ຕອນນີ້ເຮົາກໍມາຮອດຈຸດນີ້ ກໍເປັນອີກຈຸດໜຶ່ງເນາະພີ່ນ້ອງ ທີ່ວ່າມີຕົ້ນໄມ້ ມີຕົ້ນກ້ວຍໄມ້ເນາະ ງາມໆ ຈັ່ງຊີ້ແຫຼະພີ່ນ້ອງ ຢູ່ໃນໜ້າຜາຫີນ ຢູ່ເທິງຈອມພູສູງສຸດແຫຼະພີ່ນ້ອງ. ລັກສະນະງາມໆ ຈັ່ງຊີ້ແຫຼະ. ຕອນນີ້ເນາະ ເຮົາກໍກຳລັງເດີນທາງຂຶ້ນໄປຢູ່ໃນ ໃກ້ຊິຮອດຈຸດສູງສຸດແລ້ວ. ອໍ ຄວາມສູງເລີຍພີ່ນ້ອງ, ຄວາມສູງ ລົມກໍບັກເຢັນໆ ຢູ່ເທິງພີ້ນະ. ຫາຍເມື່ອຍພີ່ນ້ອງ ແລ້ວກໍຄຸ້ມຄ່າກັບການໄດ້ມາສຳຜັດວິວຢູ່ຈຸດນີ້ເນາະ. ດຽວຕອນນີ້ເນາະ ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງວິວແຕ່ລະມຸມຂອງຈຸດສູງສຸດແຫ່ງນີ້ເນາະພີ່ນ້ອງ. ກະບັກງາມໆ ຕົ້ນໄມ້ກະແມ່ນແຕ່ຕົ້ນໄມ້ທີ່ວ່າມີລັກສະນະງາມເນາະພີ່ນ້ອງ, ຄ້າຍຄືກັບຕົ້ນໄມ້ປູກໄວ້ປະດັບຢູ່ໃນບ້ານໃນເຮືອນເນາະພີ່ນ້ອງ. ກໍຊິປະມານນີ້ແຫຼະພີ່ນ້ອງ. ຕົ້ນໄມ້ໃບຫຍ້າແຕ່ລະຊະນິດກຳລັງປ່ອງຂຶ້ນມາເນາະພີ່ນ້ອງ, ຂຽວງາມສະອອນຕາແທ້ເດ້ເນາະ. ເອົາ ພີ່ນ້ອງ ສຳລັບພູໂຕໜ່ວຍນີ້ເນາະພີ່ນ້ອງ ກໍເປັນບ່ອນທີ່ເຮົາຂຶ້ນໄປຢູ່ໃນມື້ກີ້ເນາະພີ່ນ້ອງ, ຈຸດທີ່ໃຫ້ພີ່ນ້ອງ FC ເຮົາໄດ້ເບິ່ງຫັ້ນແຫຼະພີ່ນ້ອງ. ລັກສະນະປ່າດົງດິບ ປ່າໃຫຍ່ ມີໜ້າຜາອັນສູງສົ່ງ ແລະກະຕົ້ນໄມ້ໃບຫຍ້າທີ່ວ່າຂຽວງາມກະຈາຍໄປທົ່ວປ່າທົ່ວພູເລີຍພີ່ນ້ອງ. ລັກສະນະກະຊິອອກປະມານນີ້ແຫຼະພີ່ນ້ອງ. ເອົາເນາະພີ່ນ້ອງ, ສຳລັບການເດີນປ່າຂອງເຮົາພາຍໃນມື້ນີ້ເນາະ ຖືວ່າກະເປັນດັ່ງທີ່ພີ່ນ້ອງ FC ເຮົາໄດ້ເຫັນນຳກັນຫັ້ນແຫຼະ. ເພາະວ່າມື້ກີ້ເນາະ ເຮົາໄປເລາະຊອກທາງໃດ ຄິດວ່າຊິມີນົກເນາະ ກິນໝາກໝອກໝາກໄມ້ ກໍວ່າບໍ່ມີ ບໍ່ເຫັນມີເນາະ. ໄປເຂົ້າຢູ່ໃນຖ້ຳ ຄິດວ່າຊິມີໜູ ຊິໄດ້ຍິງໃຫ້ FC ເຮົາເບິ່ງ ກໍບໍ່ເຫັນມີຈັກໂຕເນາະ, ກໍເລີຍຊິໄດ້ກັບບ້ານເນາະ. ແລ້ວສຸດທ້າຍນີ້ເນາະ ພີ່ນ້ອງ ກໍຂໍຝາກຊ່ອງອີກຄືເກົ່າຄືເດີມເນາະພີ່ນ້ອງ. ຖ້າຫາກວ່າຄົນໃດໄດ້ເຫັນຄລິບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ບໍ່ວ່າຈະເປັນຄົນລາວເນາະ ຄົນໄທ ຄົນລາວທີ່ຢູ່ຕ່າງແດນເນາະ, ບໍ່ວ່າຈະເປັນຝຣັ່ງ ອັງກິດ ສະຫະລັດອາເມລິກາ ຄານາດາຕ່າງໆ ກໍສາມາດຊ່ວຍກົດໄລກົດແຊໃຫ້ກັນແດ່ເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງ. ສຳລັບຄລິບນີ້ກໍຂໍປິດຄລິບເທົ່ານີ້ແຫຼະ. ສະບາຍດີ.